ຂ້າພະເຈົ້າຊື່ ຫວັງ ເມັງຫຼໍ່ ຮຽນສາຂາຄູຄະນິດສາດປີ 4. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດຂອງວິຊາແສງເລຂາ ຊຶ່ງແມ່ນພາກເວັ້ນກົງ ຊຶ່ງມີຢູ່ສີ່ຂໍ້ ຄືຂໍ້ 10, 11, 12, 13. ດັ່ງນັ້ນ ມື້ນີ້ເຮົາຈະໄປແກ້ຂໍ້ 10 ກ່ອນ. ຂໍ້ທີ 10 ຮູ້ວ່າ S ຫຼືວ່າໄລຍະຫ່າງວັດຖຸເທົ່າ 30 ຊັງຕີແມັດ ແລະ ໄລຍະຫ່າງຂອງຮູບເທົ່າ 45 ຊັງຕີແມັດ. ຂໍ້ ກ ຊອກໄລຍະສູນ ແລະ ຊອກລັດສະໝີຂອງແວ່ນ. ຂໍ້ ຂ ຖ້າວ່າໄລຍະຫ່າງຂອງວັດຖຸເທົ່າສີ່ເທື່ອຂອງຮູບລວງ ແລ້ວໄລຍະຫ່າງຂອງວັດຖຸຈະເທົ່າກັບເທົ່າໃດ? ມາແກ້ ຂໍ້ ກ ມາແກ້ ຈາກສູດ ໜຶ່ງສ່ວນ S ເທົ່າກັບໜຶ່ງສ່ວນ S ບວກໃຫ້ໜຶ່ງສ່ວນ S ຂີດ ແລ້ວເຮົາຈະຖອນ S ອອກ ແລ້ວເຮົາຈະແທນຄ່າເຂົ້າໄປ ແລ້ວ S ຈະເທົ່າ 18 ເທົ່າ 18 ຊັງຕີແມັດ. ແລ້ວຊອກລັດສະໝີຂອງແວ່ນ ຊຶ່ງຈາກ S ເທົ່າກັບ R ສ່ວນສອງ ແລ້ວເຮົາຈະຖອນ R ເທົ່າສອງເທື່ອຂອງ S ແລ້ວເຮົາຈະແທນຄ່າຂອງ S ກໍຄື 18 ແທນເຂົ້າໄດ້ R ມັນຈະເທົ່າ 36 ຊັງຕີແມັດ. ແລ້ວຂໍ້ ຂ ເຮົາຈະຊອກຈາກໜຶ່ງສ່ວນ S ເທົ່າກັບໜຶ່ງສ່ວນ S ບວກໃຫ້ໜຶ່ງສ່ວນ S ຂີດ ແລ້ວເຮົາຈະຖອນ S ແລ້ວຈະເທົ່າກັບ S ຄູນໃຫ້ S ຂີດ ສ່ວນໃຫ້ S ບວກໃຫ້ S ຂີດ ຊຶ່ງເງື່ອນໄຂທີ່ເຂົາໃຫ້ມານັ້ນ S ເທົ່າລົບສີ່ S ຂີດນະ. ແລ້ວເຮົາຈະແທນຄ່າເຂົ້າໄປ ແທນດ້ວຍ ຖ້າວ່າບ່ອນໃດມີ S ແມ່ນແທນດ້ວຍລົບສີ່ S ຂີດ ແລ້ວເຮົາຈະໄດ້ ເພາະຂັ້ນຕອນນີ້ເຮົາຈະຖອນຕົວໜຶ່ງອອກ ໃຫ້ເຫຼືອແຕ່ຕົວໜຶ່ງເນາະ. ແລ້ວສຸດທ້າຍເຮົາຈະໄດ້ S ເທົ່າກັບສີ່ S ຂີດສ່ວນສາມເນາະ ແລ້ວເຮົາຈະຖອນ S ຂີດ ແລ້ວຈະໄດ້ສາມເທື່ອຂອງ S ສ່ວນສີ່ ແລ້ວເຮົາຈະເອົາ S ເທົ່າ 18 ມາແທນເຂົ້າ ແລ້ວຈະຫານຂໍ້ຢູ່ 13.5 ຊັງຕີແມັດ. ສຸດທ້າຍມັນກໍຈະເທົ່າກັບ 13.5 ຊັງຕີແມັດ. ແລ້ວເຮົາຈະໄປແຕ້ມເນາະ ການສັ່ງແຕ້ມເນາະ ເຮົາຈະວາງໜຶ່ງຕານີ້ ຫຼືວ່າໜຶ່ງຫວ່າງນີ້ເທົ່າກັບ 10 ຊັງຕີແມັດເນາະ ແລ້ວເຮົາຈະໄດ້ 10, 20, 30, 40. ແລ້ວຈາກໂຈດທີ່ໃຫ້ມາເນາະ ວັດຖຸຢູ່ຫ່າງຈາກແວ່ນ 30 ເນາະ 10, 20, 30, 30 ເນາະ ຊຶ່ງຂະໜາດນີ້ເຮົາກໍເອົາຕາມໃຈເນາະ ເພາະວ່າບົດເລກຍັງບໍ່ໃຫ້ມາ ເຮົາຈະເອົາຕາມໃຈ. ແລ້ວເຮົາຈະໃສ່ວັດຖຸນີ້ຂະໜານກັບແກ່ນຕຸ້ມ ມາເຂົ້າແວ່ນແລ້ວມັນຈະສະທ້ອນມາຂັ້ນຈຸດສູນ ແລ້ວໃນແກ່ນທີສອງຈະໃສ່ເສັ້ນ ເຮົາຈະໃສ່ເສັ້ນລັດສະໝີແສງມາຂັ້ນຈຸດສູນ ມາເຂົ້າແວ່ນແລ້ວຫັກຂະໜານກັບແກ່ນຕຸ້ມ ແລ້ວຈະມາຕັດກັນຢູ່ຕົວນີ້ສອງເສັ້ນ ເສັ້ນທີໜຶ່ງ ແລະ ເສັ້ນທີສອງ ແລ້ວມາຕັດກັນຢູ່ຕົວນີ້ ແລ້ວຈະເກີດເປັນຮູບຈິງເນາະ AB ຊຶ່ງຈະໃຫຍ່ກວ່າຮູບເນາະ. ຊຶ່ງສຳລັບຂໍ້ທີ 10 ນີ້ ກໍໄດ້ແກ້ມາສິ້ນສຸດພຽງເທົ່ານີ້ລະ. ຂໍຂອບໃຈ.